ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງຊາວຢູທູບທັງຫຼາຍເນາະ. ມື້ນີ້ພາພີ່ນ້ອງມາຮັບຊົມ ອອກໄຮ່ອອກນາອອກສວນເນາະ ເສຍຫຍ້າມັນຕົ້ນ ອອກໄຮ່ອອກສວນຍາມນີ້ເນາະ. ແຖວລົດກະ ຫົນທາງກະຊິຍາກລຳບາກແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ແຕ່ກະບໍ່ເປັນຫຍັງ ພ້ອມທີ່ຈະໄປກັບລົດໄຖນາ ໄຖຕອກໆນະ ໄຖນາກະໄດ້ ສະດວກໃນການເດີນທາງເນາະ ໄປໄຮ່ໄປສວນ ໃສ່ລົດຕອກໆນີ້ແຫຼະເນາະ ແຖວເນາະ ສາມ ສອງຄັນເນາະ ທາງໜ້າພຸ້ນ ກັບເຮົາກະເປັນສາມຄັນເນາະພີ່ນ້ອງເນາະ. ໄລຍະທາງກະຄ່ອນຂ້າງທີ່ວ່າຈະໄກເນາະ 10 ກວ່າກິໂລ ເດີນທາງໄປນາເນາະ. ຮັບຊົມຕາມທາງເນາະພີ່ນ້ອງເນາະ. ນີ້ກະເປັນຮົ້ວເປັນສວນເບິດອັນນີ້ເນາະ ເຮັດສວນມັນເນາະ. ເສດຖະກິດດີເນາະ ສຳລັບການເຮັດມັນນີ້ເນາະ ຖືວ່າພີ່ນ້ອງນີ້ ປະຊາຊົນນີ້ຕື່ນຕົວເນາະ ເຂົ້າມາຫັນເຮັດມັນເນາະ ເຮັດການປູກຝັງ ເຮັດເປັນເສດຖະກິດເນາະ ເປັນລາຍໄດ້ຕໍ່ຄອບຄົວພີ່ນ້ອງເນາະ. ໃຜກະໄປໄຮ່ໄປນາແຕ່ເດິກແຕ່ດື່ນເນາະ ເພື່ອເປັນລາຍໄດ້ຄອບຄົວ ເພື່ອຄວາມຢູ່ລອດເນາະພີ່ນ້ອງເນາະ. ລະຫວ່າງການເດີນທາງເນາະ ທາງໄປນາເນາະ ທາງ 10 ກວ່າກິໂລເນາະ. ຮັບຊົມໄດ້ເລີຍເນາະ. ເອົາຕົ້ນໄມ້ແດ່ເນາະ ທາງຕົ້ນໄມ້ ຂຶ້ນກ້ອຍຈັກຊິໄດ້ຫຼືບໍ່ເນາະ. ສຽງກະບໍ່ຢາກແຮງປານໃດເນາະ ຈະໄຖຄວາມ ແດດຖ່າຍເອົາ ແຕ່ຊິຖ່າຍຕອນຮອດທ່ຽງອີກເນາະ ບັນຍາກາດຊິເປັນຈັ່ງໃດ. ອັນນີ້ກະຕຳພຶກຕຳພາເນາະ ບັນຍາກາດຍາມເຊົ້າໆ ໄປໄຮ່ໄປສວນ ນີ້ແຫຼະ ຢູ່ເຂດຊົນນະບົດ ເຮັດການຜະລິດ ອັນນີ້ກະສົ່ງອອກເນາະ ເປັນສິນຄ້າ. ນີ້ກະນາ ຄົນນາ. ຄວາຍ ຄວາຍ. ບໍ່ໄດ້ ຖືໜັກແດ່ເນາະ ໄດ້ໄມ້ສີ່ເສັ້ນ. ໃສ່ເກຍວ່າງ ອັນນີ້ກໍເປັນທີ່ປະສານຝັງສົບ ເພື່ອຄົນຕາຍແລ້ວເນາະ ເປັນທີ່ປະສານ ປະສານບ້ານ. ມັນນີ້ແຫຼະລຳບາກ ໂອ້ ສັດ ຫີນ ເລັ່ງແຮງໆເລີຍ ເລັ່ງບໍ່ແຮງບໍ່ຂຶ້ນໝື່ນ ອາຍຸຄົນບໍ່ໄດ້ຕົກ ນ້ຳ ອັນຕະລາຍ ນ້ຳສູງ. ຕອນນີ້ກະໃກ້ຊິຮອດແລ້ວເນາະ ເດີນທາງມາໄລຍະໜຶ່ງ. ໂອ້ຍ ປາ ຫີນຫຼາຍເດ້. ຍັງອີກປະມານ 2 ຫຼັກປາຍ. ຝົນຕົກແຮງຂຶ້ນ ນ້ຳຫຼາຍ ຕົກຕອນເດິກ. ທາກຄືກັນ. ໜູຖືກກັບ. ແກງເຫັດບັດນີ້ ໝໍທາຍຫັ້ນ ໝໍຫັ້ນງາມ ແກງໜໍ່ໄມ້ ໝໍກະຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນຈັ່ງຊີ້ແຫຼະ. ຖ່າຍຜູ້ເຈົ້ານຳ.